ສະບາຍດີ ສະບາຍດີ ສະບາຍດີພີ່ໆ FC ເບິດທຸກຄົນເດີ. ມື້ນີ້ນ້ອງໜິງກັບນ້ອງແພນເຄ້ກກະໄດ້ມາເປີດຄລິບຢູ່ເຮືອນນ້ອງໜິງເນາະ. ມື້ນີ້ເຮົາສອງຄົນຊິພາກັນມາເຮັດຕຳຂະໜົມຈີນກິນຍາມແລງເນາະທຸກຄົນເນາະ. ຖ້ານ້ອງແພນເຄ້ກເລີກຈາກໂຮງຮຽນມາເນາະ ຄິດວ່ານ້ອງແພນເຄ້ກຊິມາໂຮງຮຽນຕອນສວຍ ຫຼືວ່າຕອນທ່ຽງເນາະ ນ້ອງເຄ້ກກໍບໍ່ໄດ້ມາເນາະ ວ່າຊິໃຫ້ເອົາຝາກເງິນໃຫ້ນ້ອງແພນເຄ້ກໄປຊື້ຕີນໄກ່ເນາະ ແຕ່ວ່ານ້ອງແພນເຄ້ກບໍ່ມາ. ຖາມມື້ໃດກໍວ່າມາຕອນສວຍຫວາ ບໍ່ຕອບ ຖາມມື້ໃດກໍວ່າມາຕອນສວຍຫວາ ບໍ່ຕອບ ກໍວ່າ ເອີ ຢ່າເທາະ ກິນຕຳຂະໜົມຈີນລ້າໆນີ້ແຫຼະເນາະ ບໍ່ຕ້ອງກິນດອກ ໃສ່ອັນດຽວກັນເນາະ. ໄປທຸກຄົນ ໄປເບິ່ງຕອນທີ່ພວກເຮົາເຮັດແລ້ວເລີຍເນາະ. ໄປ ນີ້ເນາະທຸກຄົນ ຕອນນີ້ເຮົາກໍຕຳແລ້ວລະ ມີແມ່ນາງ ມີນ້ອງແພນເຄ້ກ ແລ້ວກະແມ່ນ້ອງແພນເຄ້ກເນາະ. ເດີ ກິນຕຳເຂົ້າປຸ້ນເດີ. ຕ້ອງເສີມຫຼາຍໆ ແຊບທຸກຄົນ ຫຼາຍມັນຢູ່ບໍ່ ມັນເໝັນໄດ້ນະ ເລືອກໄປກໍບໍ່ເປັນເດີ. ເມື່ອຍແຕ່ເຊົ້າລະ ເດີ ແຊບຢູ່ຫວາ? ແຊບ ມີໝາກກັນທິນໃສ່ພ້ອມ. ໝາກກັນທິນເນາະ ແກະມື້ນັ້ນ ແລ້ວເອົາໃສ່ຕູ້ເຢັນໄວ້. ແກະເອົາແຕ່ໝາກ ແຕ່ແກ່ນມັນ ແຕ່ໃນມັນ ກັບຕຳເຂົ້າປຸ້ນ ຂະໜົມຈີນກໍວ່າໄດ້. ຖາມເຄ້ກມື້ໃດກໍວ່າ ໄປໂຮງຮຽນມາຕອນສວຍຫວາ ບໍ່ຕອບຈັກເທື່ອ ບໍ່ໄດ້ກິນແທ້ບໍ່ຕີນໄກ່. ຖ້າມື້ອື່ນກໍ ມື້ອື່ນຊິໄປເບິ່ງອັນ ງົວຊົນງົວ. ງົວຊົນງົວ ມື້ອື່ນຊົນອີກຕິ? ມື້ອື່ນ ຊົນມື້ນີ້ ຊົນມື້ນີ້ລະບໍ່ ຊຸມຈຸເມຍເອົາລໍ ຫາກະມາຕອນສວຍນີ້ນະ ມາມື້ກິນເຂົ້າສວຍນີ້ ວັນທີ 22. ມື້ນີ້ເຂົາຂຽນ ເບິ່ງງົວຊົນງົວ ສຸດຈົນບໍ່ມາກ່ຽວເຂົ້າ. ຕາຍ ເຂົາຊົນແຕ່ຕອນເຊົ້າຕິ ເຂົາວັນທີ 22 ເດ້ 3 ໂມງ ເຂົາຊົນ 3 ໂມງ. ງົວຊົນງົວ. ຖາມອັນເຂົາມື້ນັ້ນວ່າວັນທີ 22 ມັນມີຫຼາຍຄູ່ເດ້. ມັນມັກຫົວ ມັນມີຫຼາຍ ມັນຕະຫຼຽນເປັນແຖວຢູ່. ແມ່ ມີສີ່ໂຕແມ່. ມັນມີຫຼາຍຄູ່. ນີ້ນະ ມັນກະຫົວ ມັນກະຫຼາຍໂຕ ມັນຮັກເປັນຢ້ານ ຢ້ານຕັ້ງ ມື້ອື່ນໄປແຕ່ເຊົ້າໆ 5 ໂມງ. ໄປ ໃຫ້ລູກໄປເບິ່ງເດີ ລູກບໍ່ເຄີຍເຫັນງົວຊົນກັນ. ໄປລະມື້ຊິໄປ ລູກໄປ ຢ້ານຕຳກັນ ຕຳກັນ ໂອ້ ເປັນຕາຢ້ານ ເອົາແທ້ ໂຕງົວເປັນພັນເປັນທົດຢູ່. ໄປເພື່ອນ ມີເງິນ. ໝົດ ແສນໜຶ່ງບໍ່ເຫຼືອ ນັ້ນແຫຼະ. ເປັນທຸກມື້ເລີຍນະ ເບີ 20 ພັນ ໃຊ້ແປັບດຽວໝົດ. ແສນໜຶ່ງດຽວນີ້ສ່ຳກັບເງິນ 1000 ກີບຕະກີ້. ໝົດໄວ ຫາຍາກນີ້ ບ້ານເຮົາຫາ ຄັນຫາຍາກ ມັນກະຈ່າຍແດ່. ກໍບໍ່ຍາກ ກັນຕ່າງກັນຕ່າງຫາກເດ້. ເອົາຍາກແລ້ວຫາກ່ອນຊິໄດ້ ໄປຈ່າຍແມ່. ເພາະເຮົາບໍ່ໄດ້ຫາ ເຮົາບໍ່ໄດ້ຫາເດ້ ມັນບໍ່ໄດ້ເດ້. ເກືອບຫາກໍຂາຍກໍແພງຄືກັນເນາະ. ຄັນເຮົາຫາກໍສົມມຸດວ່າປາກໍແພງ ນີ້ເຮົາບໍ່ໄດ້ຫາ ຂອງເຮົາໄປຂາຍ ເຮົາໄປຊື້ເຂົາ. ຂອງເຮົາອັນໄປຂາຍຫັ້ນແພງ ບໍ່ແພງ ຊື້ເຂົາຫັ້ນແພງ. ຢາກໄປຫາບໍ່ມີ. ເຮົາບໍ່ຫາໄປຊື້ ຫຼືວ່າເຮົາ ນີ້ເນາະທຸກຄົນ ຕອນນີ້ເຮົາກໍໄດ້ກິນລະ ກິນເບິດລະເນາະ ຍັງເຫຼືອແຕ່ຖ້ວຍຈານ. ແຊບບໍ່ແມ່? ແຊບ. ແຊບທຸກຄົນ ແຊບຫຼາຍໆທຸກຄົນ ຍົກໂປ້ໃຫ້ເລີຍທຸກຄົນ ກ້ຽງຕູດເລີຍ. ເມື່ອກີ້ຍັງວ່າຈາງ ຈາງແຫຼະ ກິນໄປກິນມາແລ້ວກໍສະແລະ ກິນຫຼາຍ ເພາະແຄ່ກິນຫຼາຍເຈັບຄໍທຸກຄົນ ກິນໜ້ອຍເອົາ ໃສ່ປາແດກຊ້ຳ. ໃສ່ປາແດກແດ່ ແລ້ວກະນ້ຳປາແດ່ເນາະ ມັນຈາງ ແລ້ວກະເອົານ້ຳປາໃສ່ ແຮງເຈັບຄໍຕື່ມ. ແຊບ ບໍ່ດັງ. ນີ້ກໍຄືບັນຍາກາດຕອນແລງເນາະທຸກຄົນເນາະ. ມື້ນີ້ຫັ້ນແບບວ່າຟ້າບົດເບິດມື້ເລີຍເນາະ. ແຊບ. ໂອ້ ມາຮອດເນາະ ແມ່ນຈັ່ງນັ້ນມັນຖືກໝ່ອງມັນຄາມັນກ້າຍ. ມື້ນີ້ອີ່ແມ່ເພິ່ນໄປອັນລ້ຽງຄວາຍເນາະ ໄປ ປເບິດທຸກຄົນແລ້ວ ນ້ອງນິງກະມ້ຽນເຮືອນ ຖູເຮືອນມື້ນີ້ນະ. ນາງອິງຟ້າຈອງຍຸງບໍ່ຢູ່ ແລ້ວກະມ້ຽນເຮືອນ ບີໂອບໍ່ມາແດ່ ກວດເຮືອນ ຖູເຮືອນ ມີແຕ່ຖູເຮືອນ ບໍ່ໄດ້ຖູບ່ອນອື່ນເດ້ ຖູແຕ່ໝ່ອງອັນນັ້ນຫັ້ນເດ້. ນີ້ເນາະ ໂອເຄເນາະ ສຳລັບຄລິບນີ້ນ້ອງນິງກໍຈະຂໍຕົວລາຈົບຄລິບໄວ້ພຽງເທົ່ານີ້ເນາະ. ຈັ່ງໃດກໍຝາກພີ່ໆ FC ເປັນກຳລັງໃຈໃຫ້ນ້ອງນິງເຮັດຄລິບຕໍ່ໆໄປເດີ. ປິດດູ. ປາກກາ ເອົາປາກກາເດ້ ໄປຊະ ເຮັດ ໂອເຄເນາະທຸກຄົນ ຄລິບນີ້ນ້ອງນິງກໍຈະຂໍຕົວລາໄວ້ພຽງເທົ່ານີ້ເດີ. ໄປເຈີກັນຄລິບໜ້າເດີ ບາຍບາຍ. ບາຍບາຍ.